ສະບາຍດີພີ່ນ້ອງຄົນລາວ, ມື້ນີ້ມາຍຳຕີນໄກ່ສູ່ກິນເດີ. ໃຜຢາກກິນກໍມາເດີ. ຕີນໄກ່ກໍມີຫົວສີໄຄ, ໃບມະກູດ, ຫອມຫົວຂາວ ແລ້ວກໍຜັກຫອມປ້ອມ ແລ້ວກໍຜັກເຊີເລີຣີ ຜັກເຊີເລີຣີ. ອັນນີ້ກໍແມ່ນເປັນກະທຽມ, ໝາກພິກ ແລ້ວກໍໝາກນາວ. ຕົ້ມຕີນໄກ່, ຕີນໄກ່ເຂົາເຮັດສຸກລຽບຮ້ອຍແລ້ວ ແຕ່ວ່າຫາກຊິຕົ້ມຕື່ມໃຫ້ມັນອ່ອນລົງ. ໂອເຄ ໂອເຄ turn on stove ເປີດໄຟຂຶ້ນ. ຕົ້ມຄາວດຽວ, ຕົ້ມປະມານ 5 ນາທີ. ຕື່ນ ປະມານ 5 ນາທີກໍພໍແລ້ວ ເພາະວ່າຕີນໄກ່ເຂົາເຮັດສຸກແລ້ວ. ເຮັດຍຳຕີນໄກ່ສູ່ກິນມື້ນີ້ນະ ເປັນອາຫານວ່າງ ເປັນແກ້ມວາຍ. ໂອເຄ ເອົາຕີນໄກ່ຖອກໃສ່ນ້ຳໃຫ້ມັນຕົ້ມປະມານ 5 ນາທີກໍແລ້ວແຫຼະ ເພາະວ່າຕີນໄກ່ເພິ່ນກໍຕົ້ມມາລຽບຮ້ອຍແລ້ວ. ສົດ ຕົ້ມໃຫ້ມັນຮ້ອນອີກໜ້ອຍໜຶ່ງ ແລ້ວຈັ່ງຄ່ອຍມາຍຳກັນເນາະ. ໂອເຄ ແລ້ວເຮັດແຈ່ວ. ໂອເຄ ວິທີເຮັດແຈ່ວກໍງ່າຍ ສະໄໝນີ້ບໍ່ຕ້ອງຕຳເດີ, ບໍ່ຕ້ອງຕຳໃຫ້ມັນຍາກ. ໃສ່ອັນເຄື່ອງປັ່ນນ້ອຍໆນີ້ນະ, ອັນກະທຽມ ໃສ່ກະທຽມຫຼາຍ ເພາະວ່າຂ້ອຍມັກກະທຽມ. ໝາກພິກລົງໄປ. ແຈ່ວເຮັດຍຳ ພິກລົງໄປ ແລ້ວກໍປັ່ນ. ງ່າຍໆນະພວກເຈົ້າ, ງ່າຍໆໜຶ່ງ. ປັ່ນພໍຫຍາບໆ ບໍ່ປັ່ນ. ເຫັນບໍ່ ແລ້ວລະ ງ່າຍໆນະພວກເຈົ້າ. ແລ້ວແລ້ວ ເນີ້ຍ ວິທີປັ່ນເຮັດແຈ່ວ. ໂອເຄ ລຽບຮ້ອຍລະ. ໂອເຄ ເອົາໝາກພິກຖອກລົງ. ປຸງແຈ່ວງ່າຍໆ ໃສ່ພິກ ໃສ່ຫອມ ກະທຽມຫຼາຍໆໃຫ້ມັນຫອມ ເພາະວ່າໃສ່ກະທຽມຫຼາຍມັນຫອມ ມັນແຊບ. ງ່າຍໆພວກເຈົ້າ. ໂອເຄ ເຄື່ອງປຸງກໍເປັນນ້ຳປາ ນ້ຳປາປະມານ ໃສ່ປະມານສາມບ່ວງກ່ອນເນາະ ເພາະວ່າເຮົາຍັງບໍ່ຮູ້ຈັກວ່າມັນຊິເຄັມຊິຈາງປານໃດ. ສາມບ່ວງກ່ອນນະ ຊີມເບິ່ງ ມັນບໍ່ພໍຈັ່ງຕື່ມອີກ. ໂອເຄ ແລ້ວກໍໝາກນາວ. ເຮັດສົ້ມໆ ມັນຈັ່ງແຊບ. ໝາກນາວ. ໂອເຄ ຕົວສຸດທ້າຍ ໝາກນາວ ບີບລົງໄປໂລດ. ໃສ່ຫຼາຍໆ ມັນຈັ່ງສົ້ມໆ ມັນຈັ່ງແຊບ. ເທປຸງນ້ຳຕານ ນ້ຳຕານປະມານເຄິ່ງບ່ວງ ໃສ່ລົງໄປ ປຸງສາກ່ອນ ວ່າມັນເປັນຈັ່ງໃດ ຈັ່ງຕື່ມອີກ. ອັນນີ້ນ້ຳແຈ່ວເຮັດຍຳເດີພີ່ນ້ອງ. ຊີມເບິ່ງບັດນີ້ນະ. ໂອ້ ແຊບຫຼາຍ. ໂອ້ ແຊບ ແຊບ ແຊບ. ເປັນແຈ່ວສົ້ມໄປເລີຍ ແຈ່ວສົ້ມ ແຈ່ວສົ້ມ ຈິ້ມຫຍັງກໍໄດ້. ແຊບຫຼາຍ. ເອົາຂໍນ້ຳປາອີກບ່ວງໜຶ່ງເດີ. ໃສ່ນ້ຳປາອີກບ່ວງໜຶ່ງ ເປັນສີ່ບ່ວງ. ເຮັດງ່າຍໆ ພວກເຈົ້າ ງ່າຍໆໜຶ່ງນະ ເຮັດນີ້ນະ ວິທີເຮັດແຈ່ວນີ້ນະ. ຊິເຮັດແຈ່ວແບບຊີ້ນະ ຊິຈ້ຳຫຍັງກໍໄດ້ ຈິ້ມຫຍັງກໍໄດ້. ແລ້ວເດີ. ແຊບຫຼາຍ. ໂອເຄ ຕີນໄກ່ກໍຕົ້ມລຽບຮ້ອຍແລ້ວ. ເຮົາຕ້ອງມາລ້າງນ້ຳ. ຕີນໄກ່ຕົ້ມແລ້ວລຽບຮ້ອຍລະ ລ້າງນ້ຳກ່ອນ. ແລ້ວກໍງ່າຍໆໜຶ່ງ ເອົານ້ຳອອກໃຫ້ມັນສະເດັດ. ເທເຂົ້າລົງຖ້ວຍໃຫຍ່ ແລ້ວກໍຕຽມຕົວໃຫ້ມັນເຢັນກ່ອນໜ້ອຍໜຶ່ງ ເພາະວ່າເວລາເຮັດຍຳບໍ່ຢາກໃຫ້ຜັກສຸກ. ບໍ່ໃຫ້ຜັກສຸກ ເຮົາຕ້ອງໃຫ້ມັນເຢັນໜ້ອຍໜຶ່ງກ່ອນ ແລ້ວຄ່ອຍກັບມາເຮັດໃໝ່. ໂອເຄ ໂອເຄ ພາກັນມາເລີ່ມເຮັດຍຳເນາະ ບັດນີ້ເນາະ. ໂອເຄ alright ໂອເຄ ໄກ່ກໍເຢັນແລ້ວ ພາກັນເລີ່ມເຮັດຍຳຕີນໄກ່. ໄປຫາໃສໄດ້ຕີນໄກ່ ເພິ່ນນັ້ນ ເອົາກະດູກອອກລຽບຮ້ອຍລະ. ເບິ່ງດູນີ້ ງ່າຍຂະໜາດເລີຍນະ. ຢູ່ອາເມລິກາອີ່ຫຍັງກໍມີເບິດ ຢາກກິນຫຍັງກໍໄດ້ກິນ ຄັນບໍ່ຄ້ານເຮັດ. ໂອເຄ ເອົາແຈ່ວລົງໃສ່ ໃສ່ໄປເຄິ່ງໜຶ່ງກ່ອນ ຊາວໃຫ້ມັນທົ່ວກັນ. ແລ້ວກໍຊີມເບິ່ງ ເປັນຈັ່ງໃດ ມັນນົວແລ້ວບໍ່? ແຊບ ແຊບເບິດເລີຍ ບໍ່ຕ້ອງຈົ່ງໄວ້ ໃສ່ເບິດເລີຍ. ຍັບ ໃສ່ເບິດເລີຍ. ຄັນບໍ່ພໍນ້ຳປາກໍຕື່ມໃສ່ອີກ. ແບບເຮັດແຈ່ວເຮັດວິທີນີ້ແຫຼະ ມັນຈັ່ງຄ່ອຍງ່າຍ. ຊີມເບິ່ງກ່ອນ. ແຊບຫຼາຍ ທັງສົ້ມ ທັງປ່ຽວ ທັງເຜັດ ທັງຫອມ ແຊບໆ ແຕ່ວ່າບໍ່ພໍນ້ຳປາ ໃສ່ນ້ຳປາຕື່ມອີກກ່ອນເດີ້. ໂອເຄ ເພາະວ່າຍັງມີຜັກຊິເຂົ້າລົງໄປ ໃສ່ນ້ຳປາຕື່ມອີກ. ໂອເຄ ນ້ຳປາຕື່ມແລ້ວ ຮຽບຮ້ອຍແລ້ວ. ບັດນີ້ຜັກລົງໃສ່ເດ້ ບັດນີ້ມີໃບມະກູດ ຫົວສີໄຄ ແລ້ວກໍເຊີລີ ແລ້ວກໍຫອມປ້ອມ ແລ້ວກໍຫອມຫົວໃຫຍ່ ໃສ່ລົງໄປເລີຍໂລດ. ໃສ່ຜັກ ກິນຜັກຫຼາຍໆ ມັນຈັ່ງຄ່ອຍແຂງແຮງ. ຊາວ ຜັກຫຼາຍກວ່າໄກ່ ບໍ່ເປັນຫຍັງ ແຕ່ວ່າກິນຜັກໃຫ້ຫຼາຍໆ ໃຫ້ມັນ ກິນຜັກໃຫ້ມັນຖ່າຍທ້ອງລະບາຍ. See that? ງ່າຍໆເນາະພວກເຈົ້າ ງ່າຍໆໜຶ່ງນະ ແຊບອີກ ກິນກັບແກ້ມເຫຼົ້າ. ໂອເຄ ຫອມ ຫອມກະທຽມ ຫອມຜັກ ຫອມປ້ອມ ຫອມໝາກນາວ ຫອມໝາກພິກ ຫອມແຊບ ແຊບຫຼາຍ. Alright ຊີມເບິ່ງບັດນີ້ນະ. ໂອ້ ແຊບຫຼາຍ. That's it. ແຊບຫຼາຍ. Perfect. ແຊບ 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 ແຊບຫຼາຍພວກເຈົ້າ ແຊບຫຼາຍ. ໄປເຮັດກິນເບິ່ງເດີ້ ລອງເຮັດກິນເບິ່ງ. ໄປຮ້ານອັນນັ້ນ ຕະຫຼາດຈີນ ຮ້ານຈີນ ມັນຢູ່ຕະຫຼາດຈີນ ເຂົາຂາຍຕີນໄກ່ ເຂົາມັກເອົາຕີນໄກ່ອອກ ເອົາກະດູກອອກ ແລ້ວກະຕີນເປັດ ເຂົາມັກເຮັດຈັ່ງຊັ້ນ. ພວກນີ້ເຮົາສວຍໂອກາດໄປເບິ່ງ ແລ້ວມີອັນໃດກໍຊື້ມາກິນໂລດ. ເຮັດຍຳຕີນໄກ່ນີ້ແຊບຫຼາຍພວກເຈົ້າເອີຍ ແຊບ ແຊບ ແຊບ. ໂອເຄ ຍຳຕີນໄກ່ແລ້ວແລ້ວ ກິນໄດ້ແລ້ວ. ໂອເຄ ມາເດີ້ ມາເດີ້ ໃຜຢາກກິນຍຳຕີນໄກ່ ແຊບຫຼາຍ ຍຳແບບລາວ ລາວ ໂອເຄ ລາວອາເມລິກາ. ໂອເຄ ຂອບໃຈຫຼາຍໆເດີ້ ເຈີກັນໃໝ່ໃນອັນນັ້ນ ໃໝ່ new video ເຈີກັນໃໝ່ເດີ້. ໂອເຄ thank you ຂອບໃຈ ບາຍບາຍ.